ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈະໝ່ຳອີກແລ້ວ. ເລີກຈາກຂາຍກ໋ວຍຕຽວມາຊ່ອຍຫຼານຂາຍໂຣຕີ. ສະບາຍດີສາວຫຼ້າໃຫຍ່. ໂດຍ ສະບາຍດີ. ສາວຫຼ້າໃຫຍ່ມັນທອດໂຣຕີ. ໂນ ນັ່ງຢູ່ຫັ້ນເດີລູກ. ໂຕໂນ່ ໂຕໂນ່ ສະບາຍດີລູກ. FC ຢູ່ຝັ່ງລາວເດີ ຖ້າກາຍໄປກາຍມາເສັ້ນທາງອັນໜຶ່ງ ຢູ່ໜ້າຮ້ານຂາຍເຫຼັກເນາະ ໂຮງແຮມໂອນ້ຳໃສ ກາຍໄປກາຍມາ ມາອຸດໜູນຊ່ອຍສາວຫຼ້າໃຫຍ່ແດ່ເດີ. ທາງເຮືອນບ່າວຈະໝ່ຳກັບຝົນກຳລັງຈະມາ ທອດໂຣຕີໃຫ້ຫຼານໄປເລາະຂາຍ. ສາວຫຼ້າໃຫຍ່ກິນເຂົ້າແລງແລ້ວບໍ່? ຍັງ. ເລີກມາແຕ່ຂາຍເຝີແລ້ວມາພີ້ເລີຍ. ນີ້ ສາວຫຼ້າໃຫຍ່ຂາຍນ້ຳພໍໄດ້ຂາຍຢູ່ບໍ່? ມື້ລະຫ້າຖົງ ບາງມື້ກໍສາມຖົງ. ຂາຍກໍບໍ່ຄ່ອຍດີປານໃດເນາະ ຂາຍທອດກ້ວຍທອດມັນຊ່ວງນີ້. ຕີໂຣຕີແລ້ວ ແລ້ວໄປເລາະຂາຍ. ທາງ ມຂ ໃໝ່ຟ້າແມບ ຝົນກຳລັງຊິມາບໍ່ຈັກທາງເຮືອນເຮົາ. ພໍດີແລ້ວຍາມຕົງມື້ແລງ. ຫອມໆ ໂຣຕີແຊບໆ ເນາະ. ຕີແປ້ງໄວ້ຫຼາຍໆ ທອດໄວ້ປະມານ 20 ກ່ອງ ຄ່ອຍໄປເລາະຂາຍ ໃຫ້ຫຼານເພິ່ນລໍຖ້າ ໄປເລາະ ຂີ່ມໍໄຊໄປເລາະຂາຍແຕ່ລະມື້ ມື້ໄດ້ມື້ບໍ່ ພໍ່ແມ່ພີ່ນ້ອງ ພໍໄດ້ແຕ່ກິນ. ມັນເປັນຟອງໃນຂອມັນບໍ ສາວຫຼ້າໃຫຍ່ ແປ້ງມັນຟູ. າວຫຼ້າໃຫຍ່ກິນເຂົ້າແລງມາຍັງມື້ນີ້? ຍັງບໍ່ຮູ້ເລີຍ. ທອດຫຼາຍບໍ່ ສາວຫຼ້າໃຫຍ່? ທອດຫຼາຍ ໃຫ້ຫຼານໄປຂາຍບໍ່? ໄປເລາະຂາຍ. ໃຫ້ຕາໂນໄປເລາະຂາຍ. ບ່າວວິດຕົ້ມມາມ່າຄືເກົ່າແມ່ນບໍ່ ສາວຫຼ້າໃຫຍ່? ຕົ້ມມາມ່າຄືເກົ່າ. ຈັກແຜ່ນຕໍ່ 10,000 ສາວຫຼ້າໃຫຍ່? ສາມ ສາມແຜ່ນ 10,000. ໃສ່ໄຂ່ເດ? ໃສ່ໄຂ່ 20,000. ໃສ່ໄຂ່ 20,000 ປະມານສີ່ ດຽວນີ້ບາດລະ 600 10 ບາດກໍ 6,000. ບາດໜຶ່ງ ປະມານ 25 ບາດ. 40 ບາດ. 40 ບາດ 40 ປາຍບາດ ພໍ່ແມ່ພີ່ນ້ອງ. ຫໍ່ໃສ່ກະດາດ. ທອດໄວ້ໃຫ້ຫຼານຫຼາຍໆເລີຍ ເມືອເນາະ ຢ້ານຝົນຕົກ ຢ້ານຝົນຕົກນຳ. ຟ້າແມບທາງພຸ້ນ. ມາຮອດນີ້ ບ່າວຈະໝ່ຳກໍຂໍຝາກພໍ່ໆແມ່ໆເນາະ ເປັນກຳລັງໃຈສາວຫຼ້າໃຫຍ່ ຄອບຄົວບ່າວຈະໝ່ຳນີ້ເດີ. ຂໍຂອບບຸນຂອບຄຸນພໍ່ແມ່ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພ. ມາຮອດນີ້ຝາກຊ່ອງບ່າວຈະໝ່ຳນີ້ເດີ ຝາກເປັນກຳລັງໃຈບ່າວຈະໝ່ຳ ກົດຕິດຕາມບ່າວຈະໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ ພ້ອມສາວຫຼ້າໃຫຍ່. ສະບາຍດີເດີສາວຫຼ້າໃຫຍ່. ໂດຍ ເປັນຂາຕີແປ້ງ ເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ FC ທຸກທ່ານ.